ທັກທາຍສະບາຍດີ. ພາບບັນຍາກາດຍາມເຊົ້າເນາະ ຢູ່ທີ່ເສັ້ນທາງບ້ານຕານເນາະ ບ້ານຕານ ບ້ານເຫຼົ່າຫົວນາ. ເພິ່ນລົງຢາງແລ້ວເດີ ເພິ່ນລົງຢາງແລ້ວເດີ. ແຕ່ວ່າໄດ້ຖ່າຍທຳໃຫ້ທ່ານຜູ້ຊົມໄດ້ເຫັນຫຼາຍໆເທື່ອຢູ່ເນາະ ແຕ່ໄລຍະຜ່ານມາຫັ້ນລະມີ ເພິ່ນລະມີແຕ່ ນັ້ນນະ ເຮັດ ກຳລັງບຸກເບີກເນາະ. ຄືປັດຈຸບັນນີ້ນະ ເພິ່ນໄດ້ລົງຢາງເປັນທີ່ຮຽບຮ້ອຍແລ້ວເດີ ໃກ້ຊິສຳເລັດແລ້ວເນາະ. ໃກ້ຊິສຳເລັດເສັດສິ້ນລະເດີ. ເພິ່ນໄດ້ທາງດີທາງງາມ ຕັ້ງແຕ່ທາງສີ່ແຍກ ນີ້ລະ ຕັ້ງແຕ່ສີ່ແຍກບ້ານຕານເນາະ ບ້ານຕານນອກ ຊິເຂົ້າໄປພຸ້ນລະ ຮອດບ້ານກະບູດເດີ. ມັນຊິຜ່ານຫຼາຍໆໝູ່ບ້ານ ຈາກບ້ານຕານນອກ ແລ້ວເຂົ້າມາບ້ານຕານໃນເນາະ ຈາກບ້ານຕານໃນລະ ມາໃສ່ບ້ານລະຫົວນາເນາະ ອອກບ້ານຫົວນາ ແລ້ວກະບ້ານເຫຼົ່າຫົວງົວອີກ. ຈາກບ້ານເຫຼົ່າຫົວງົວແລ້ວຈັ່ງໄປພຸ້ນລະ ບ້ານກະບູດເນາະ. ຈັ່ງວ່າເພິ່ນຊິໂຈະຢູ່ກະບູດບໍ່ ຫຼືເພິ່ນຊິເຮັດຕໍ່ໄປຮອດພູຂຽວນະຄອນ. ອັນນີ້ກໍຍັງບໍ່ຮູ້ນຳເພິ່ນເນາະ. ອັນນີ້ນະເພິ່ນໄດ້ລົງຢາງແລ້ວເດີ. ລົງຢາງເປັນທີ່ຮຽບຮ້ອຍ ລົງຢາງເປັນທີ່ຮຽບຮ້ອຍລະ. ຖະໜົນຫົນທາງ ເພິ່ນລົງຢາງດຳ ຕາມວິຊາການຂອງເພິ່ນວ່າເພິ່ນຊິລົງຢາງສອງຊັ້ນເນາະ. ຊິລົງຢາງສອງຊັ້ນ. ນີ້ລະ ທາງພໍ່ແມ່ປະຊາຊົນເພິ່ນກໍໄດ້ເອົາດິນໃສ່ເນາະ ເພິ່ນຈະເຂົ້າເຮືອນເຂົ້າຊານເພິ່ນ. ເອົາດິນໃສ່ ຄັນບໍ່ດິນໃສ່ມັນກໍຊິຕິດຕີນລົດຕີນລາງເນາະ. ຕິດແລ້ວກໍລ້າງບໍ່ໄດ້ອອກແລ້ວເນາະ ທ່ານຜູ້ຊົມເນາະ. ເພິ່ນເອົາໄມ້ເອົາຫຍັງກັນໄວ້ ບໍ່ໃຫ້ຜູ້ຄົນຢຽບໄຕ່ເນາະ. ສະອາດສວຍງາມ ຫົນທາງດີເນາະ ທາງໄປທາງມາ. ທ່ານຜູ້ຊົມເອີຍ ສະອອນເພິ່ນເດີ. ໄປສົ່ງຜັກກ່ອນເດີ. ຮະ? ຖ້າຈະໄປສົ່ງຜັກເຂົາຈະປະ ສວນນີ້. ມັນໄດ້ທາງຢາງ ທາງຢາງ ພາບ້ານພາເລາະສະອອນເພິ່ນເດີເນາະ. ບ້ານເພິ່ນ ເພິ່ນໄດ້ທາງດີທາງງາມ. ບໍ່ນຶກບໍ່ຝັນວ່າບ້ານນີ້ຊິໄດ້ທາງຢາງເນາະ. ທາງຢາງທາງດຳ ໄດ້ມີທາງຢາງແລ້ວ ມັນກະບ້ານເມືອງເຮົາມັນກະຈະເລີນເນາະ. ຮຸ່ງເຮືອງ ຫ້າງຮ້ານ ຂາຍເຄື່ອງຂາຍຂອງກໍສະອາດເນາະ. ໄລຍະຜ່ານມາ ໂອ້ຍ ມີແຕ່ຂີ້ຝຸ່ນນັ້ນແຫຼະທ່ານຜູ້ຊົມເອີຍ ເຄື່ອງຄ້ຳເຄື່ອງຂາຍຫຍັງກໍໄດ້. ອັນນີ້ລະທາງພໍ່ບ້ານພາເລາະລະໄດ້ຂີ່ມໍເຕີໄຊເນາະ ຂໍອະນຸຍາດນຳເດີ. ພາບກໍຢາກສັ້ນຢາກຕີງ ເພາະວ່າໝາກຫີນເພິ່ນຍັງບໍ່ທັນໄດ້ ເພິ່ນລົງເບື້ອງໜຶ່ງກ່ອນ. ເພິ່ນລົງເບື້ອງໜຶ່ງ ເພິ່ນຕົວນັ້ນແຫ້ງແລ້ວ ເປີດໃຫ້ໃຊ້ຕົວນັ້ນແລ້ວ ເພິ່ນຈັ່ງໄດ້ມາລົງຕົວນີ້. ຄັນລົງບາດດຽວແລ້ວມັນກໍບໍ່ມີທາງລົດໄປເນາະ. ອັນນີ້ລະເປັນປ້າຍໂຄງການເພິ່ນເດີ. ໂຄງການກໍ່ສ້າງເສັ້ນທາງປູຢາງສອງຊັ້ນເນາະ ເສັ້ນທາງເລກທີ 5700 ແຕ່ທາງແຍກ 12 ຫາບ້ານຊຽງແຫວນ ເມືອງທ່າແຂກ ແຂວງຄຳມ່ວນເນາະ. ມີລວງກວ້າງລວງຍາວ ຢູ່ນີ້ລະເດີ ມີມູນຄ່ານີ້ຢູ່ນີ້ເດີ ຢູ່ນີ້ລະ ຢູ່ນີ້ ຢູ່ນີ້ ຢູ່ນີ້ເທົ່າໃດ 7,989 ຕື້ບໍ 433,913 ກີບເນາະ ຈະແມ່ນທຶນພາຍໃນແຂວງເນາະ 100 ເປີເຊັນ ທຶນກໍ່ສ້າງງົບປະມານແຂວງຄຳມ່ວນ ເຈົ້າຂອງໂຄງການພະແນກໂຍທາທິການ ແລະ ຂົນສົ່ງ. ອັນນີ້ຖ້າໃຫ້ທ່ານຜູ້ຊົມເນາະ ໃຫ້ຮູ້ໄດ້ເຫັນໄດ້ຮູ້ຈັກ ໄລຍະທາງກະ ຈັກຊິ ເພິ່ນບໍ່ໃສ່ເນາະ ໄລຍະທາງເນີ ຄວາມ ໄລຍະທາງກະ 3,055 ເນາະ 55 ແມັດ ກໍຖືວ່າ 3 ຫຼັກເນາະ 3 ຫຼັກ 3 ຫຼັກປາຍ 3 ຫຼັກປາຍ ມູນຄ່າສ່ຳນີ້ທ່ານຜູ້ຊົມເອີຍເດີ ນີ້ເດີ ມູນຄ່າເດີ ສ່ຳນີ້ລະມູນຄ່າ ຄວາມຍາວມັນກໍຄືຮູ້ນຳກັນລະເນາະ 3,000 ກໍຖືວ່າ 3 ຫຼັກເນາະ 3 ຫຼັກປາຍ 3 ຫຼັກ 55 ແມັດ ພໍດີຮອດບ້ານ ອັນນີ້ລະບ້ານກະບູດເດີ ໃຫ້ທ່ານຜູ້ຊົມຮູ້ເຫັນເດີ ບ້ານກະບູດເພິ່ນດຽວນີ້ລະ ກະມີການມີໃບໜ້າໃໝ່ເນາະ ອັນນີ້ລະຄືຂົວ ຄືຂົວບ້ານກະບູດ ບ້ານກະບູດເພິ່ນໄດ້ຕັນນ້ຳທາງເບື້ອງໃຕ້ເນາະ ເພິ່ນໄດ້ເຮັດຝາຍກັ້ນນ້ຳໄວ້ຢູ່ໃຕ້ພຸ້ນລະ ເພາະວ່າເພິ່ນຮັກສານ້ຳນີ້ໄວ້ ຮັກສານ້ຳໄວ້ຊົມໃຊ້ເນາະ ຊົມໃຊ້ບໍລິໂພກ ປູກຜັກປູກໝີ່ມັນຫຍັງກະມີນ້ຳໃສໄຟສະຫວ່າງ ແລ້ວມັນກະຫົນທາງປູກທາງຝັງເນາະ. ແຕ່ກີ້ລະເພິ່ນໄປເຮັດເປັນຝາຍນ້ຳລົ້ນເນາະ ແຕ່ດຽວນີ້ລະເພິ່ນລະມາປ່ຽນເປັນຝາຍອັນນີ້ລະ ເປັນຝາຍກັ້ນນ້ຳນີ້ລະ ຮັກສານ້ຳໄວ້ ໄວ້ໃຫ້ພໍ່ແມ່ປະຊາຊົນຢູ່ນີ້ລະຊົມໃຊ້. ໂອ້ຍ ກວ້າງໃຫຍ່ໄພສານໂພດ ຕິດກັບພູ ຕິດກັບພູຜາເນາະ. ປັດຈຸບັນນີ້ລະ ພໍ່ບ້ານພາເລາະລະຢືນຢູ່ນີ້ລະເດີ ຢູ່ກັບໂຕຂົວ ຂົວ ໂອ້ ຂົວບ້ານກະບູດຊຽງແຫວນ ບ້ານຊຽງແຫວນ ບ້ານກະບູດ. ມາເກັບພາບບັນຍາກາດໃຫ້ທ່ານຜູ້ຊົມຮູ້ເຫັນ ເປັນຄືຈັ່ງຊີ້ລະເນາະ. ອັນນີ້ມັນເປັນກ້ອງຂົວເດີ ກ້ອງຂົວກໍມີປະຕູສ່ຳນີ້ລະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ປະຕູເນາະ. ຖືວ່າກວ້າງ ກວ້າງ ກວ້າງໄດ໋ທ່ານຜູ້ຊົມເອີຍ. ກໍຖືວ່າຫ້ວຍນີ້ກໍຫ້ວຍໃຫຍ່ສົມຄວນ. ຊື່ຫ້ວຍລະແມ່ນຫ້ວຍຊຽງລົງເດີ ຊື່ຫ້ວຍຊຽງລົງ. ພໍ່ບ້ານພາເລາະມາຖ່າຍທຳແຕ່ເກົ່າລະ ຍາມແລງມາລະເຫັນເດັກນ້ອຍລົງຫຼິ້ນນ້ຳເນາະ ຫຼືວ່າຜູ້ໃຫຍ່ຕຶກແຫ ກໍໄດ້ເດ້. ມັນນ້ຳໄຫຼເດ້ເນາະ ນ້ຳໄຫຼມັນມາ ເພິ່ນເຮັດຝາຍກັ້ນນ້ຳຢູ່ກ້ອງຂົວນີ້. ປັດຈຸບັນນີ້ລະມັນຕຶງນ້ຳໄວ້ລະ ມັນນ້ຳບໍ່ໄຫຼລະບາດນະ ປາມັນກໍຫາບໍ່ໄດ້ແລ້ວ ມັນຫຼາຍແລ້ວເນາະ. ນອກເໜືອຈາກວ່າມີເຮືອມີແພ ໃສ່ມອງ ໃສ່ມອງໃສ່ເບັດເນາະ ຈັ່ງຊິໄດ້ກິນປາເນາະ. ນີ້ລະຄືຂົວເດີ ສະພານນັ້ນລະ ບ້ານກະບູດຊຽງແຫວນ ເສັ້ນທາງບ້ານເຫຼົ່າຫົວງົວ ບ້ານຕານເນາະ. ເພິ່ນໄດ້ທາງດຳລະ ຄືວ່າຫັ້ນລະເນາະ. ເອົາ ການເກັບພາບບັນຍາກາດເນາະ ຕ່າງໆ ທັງເມັດທັງມວນ ກະຊິພໍປະມານນັ້ນລະ ໃຫ້ທ່ານຜູ້ຊົມຮູ້ເຫັນເນາະ. ເສັ້ນທາງນີ້ກະຖືວ່າ 80 ເປີເຊັນລະເນາະ 80 90 ເປີເຊັນລະ ໃກ້ຊິສຳເລັດ. ກະຈາກນີ້ໄປ ຂໍອະນຸຍາດນຳບັນດາທ່ານເນາະ FC ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຈະພາທ່ານຜູ້ຊົມໄປຮູ້ໄປເຫັນ ຫຼາຍໆບ່ອນຫຼາຍໆທີ່ເນາະ, ບ່ອນດີໆຍັງມີລໍຄອຍທາງໜ້າເນາະ. ຄຳວ່າສະບາຍດີ ສະຫວັດດີ.